ຝາກກ່ອນ. ໂດຍ. ຝາກຊ່ອງ. ໂອ້ ຊ່ອງແນວໃດ? ເອົາ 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 ເວົ້າເລີຍ ຊິເຮັດໄຮໄລເລີຍ. ລາວໃຕ້ ຝາກຊ່ອງບໍ່? ບ່າວເຈັບ ລາວໃຕ້ ບ່າວເຈັບນີ້ ສະຫຼະເອ ຈໍຈານ ແລ້ວກໍ ຝ ໄຟ ບ່າວເຈັບລາວໃຕ້. ບ່າວເຈັບລາວໃຕ້ ດຽວບ່າວຕູນຊິຂຶ້ນຢູ່ນີ້ເລີຍຈັກໜ່ອຍ. ໂດຍ. ເອົາ ມາ ຈັບກ້ອງໃຫ້ ຈັບກ້ອງ ຮັບຈ້າງເລີຍບັດ ຮັບຈ້າງ ຄ່າຈັບກ້ອງ ພີ່ນ້ອງເອີຍ. ຊ່ອງ. ໂດຍ ມາ ສະບາຍດີ ເດີ ໄປທາງນີ້ ທາງນີ້ ທາງນີ້ ເອົາ ໂດຍ ເອົາ ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ໄປ ອ້າຍບໍ່ໄດ້ມີຫຍັງເດີ. ໂດຍ. ຊື້ຜ້າຫົ່ມມາໃຫ້ເດີ. ເອົາ ມາເດີ ມາເດີ ພີ່ນ້ອງເອີຍ ທີ່ບ້ານໜອງຫານເດີ. ເຂົ້າປຸ້ນ ກິນເຂົ້າປຸ້ນກ່ອນ. ສີມືໃຜ? ນ້ອງສາລີ. ກິນໄໝ ກິນໄໝ. ແຊບຢູ່ ແຊບຢູ່. ແຊບບໍ່? ໂດຍ. ເຮືອນຊານບ້ານຊ່ອງໄດ້ຮັກສາ ເພິ່ນໃຫ້ມາ ເຮົາຄິດຊະວ່າແມ່ນຢູ່ເພິ່ນ ແມ່ນຢູ່ເພິ່ນໃຫ້ເຮົາແລ້ວ ແຕ່ວ່າເພິ່ນກໍຊ່ອຍ ເພິ່ນໃຫ້ດ້ວຍໃຈ ແຕ່ວ່າເຮົາຮັກສາເພິ່ນ ເຮົາຮັກສາເຮືອນເພິ່ນກໍຮັກສາດ້ວຍໃຈ. ໂດຍ. ຄິດຊະວ່າເຮືອນຫຼັງນີ້ເປັນເຮືອນຂອງເພິ່ນນັ້ນແຫຼະ ເພິ່ນຊ່ອຍເດ້ ເຮົາກໍຮັກສາໃຫ້ສົມກັບເພິ່ນທີ່ ສົມກັບເພິ່ນຊ່ອຍ. ໂດຍ. ຮັກສາອະນາໄມ ເຮັດແນວໃດກໍໄດ້ ຂໍແຕ່ຢ່າຂາຍ. ໂດຍ. ເຮັດແນວໃດກໍໄດ້ ຂໍແຕ່ຢ່າຂາຍ ຄັນຂາຍຄືຈົບເລີຍເນາະ ແບບຜູ້ທີ່ຊ່ອຍກໍເສຍຄວາມຮູ້ສຶກ. ຄັນຂາຍກໍບໍ່ດອກ ຄັນວ່າເລື່ອງຂາຍ ບໍ່ມີບ່ອນຢູ່ຄັນຂາຍ. ໂດຍ. ແຕ່ວ່າຄັນມີງົບມີທຶນຢາກຕໍ່ເຕີມ ຕໍ່ເຕີມໄດ້. ໂດຍ. ແຕ່ວ່າຫ້າມຂາຍ ຫ້າມ ຄືຈັ່ງຊີ້ແຫຼະ ເອົາຂອງແຂງມາທຸບມາຖິ້ມ ໃຫ້ເຮືອນ ເຮືອນອັນນີ້ມັນທຸບແຕກງ່າຍເດ້ເນາະ. ແມ່ນ. ເອົາ ບັດນີ້ກໍຝາກໜອງຫານ ຂອບອົກຂອບໃຈບ່າວເຈັບກັບບ່າວຝົນ ແລ້ວກໍຂອບອົກຂອບໃຈທາງແມ່ໆເດີ. ໂດຍ. ກ່ອນອື່ນໝົດນ້ອງກໍຂໍຂອບໃຈບ່າວຝົນ ແລ້ວກະບ່າວເຈັບຫຼາຍໆເດີ ແລ້ວກະຂອບໃຈບ່າວຕູນ ນະ ບ່າວອານົງ ບ່າວຕຽງ ບ່າວໂກ ບ່າວເມກ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ. ພີ່ນ້ອງເນາະ ຕອນນີ້ບ່າວຕູນກໍມາທີ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ ມາທີ່ບ້ານໜອງຫານ ພີ່ນ້ອງເອີຍ ເພາະວ່າມື້ນີ້ເປັນມື້ທີ່ໜອງຫານເພິ່ນຂຶ້ນເຮືອນໃໝ່ ຫຼືວ່າຂຶ້ນບ້ານໃໝ່ ພີ່ນ້ອງເອີຍ ຂຶ້ນມາຢູ່ເຮືອນຊານນັ້ນແຫຼະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ ກະບໍ່ວ່າຢູ່ຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ. ໄປພີ່ນ້ອງເອີຍ ໄປຫາທາງນ້ອງເບາະເອີຍ ນ້ອງເບາະ ໄປຫານ້ອງຫານ ແລ້ວກະໄປທັກທາຍທີມງານກ່ອນ ແລ້ວກະຈະໄປຫານ້ອງຫານເພິ່ນ ບໍ່ຮູ້ວ່ານ້ອງເພິ່ນຢູ່ໃນເຮືອນ ຫຼືຢູ່ໃສຕອນນີ້. ຕອນນີ້ທີມງານກະພຸ້ນລະ ກຳລັງ ພີ່ນ້ອງ ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ຈັກໄດ້ຍິນຈັກບໍ່ສຽງ ມີຢູ່ບໍ່ ມີຢູ່ໄມ? ບໍ່ໄດ້ຍິນດອກ. ແຕ່ເວົ້າວານນີ້ບາງເຮຍຍັງບໍ່ໄດ້ຍິນ. ແມ່ນບໍ່? ເພິ່ນບໍ່ໃສ່ໄມ. ຍິນຢູ່. ໃສ່ໄມເດ້ວ່າ ໄມນີ້ກໍໄດ້. ບ່າວໂກວ່າບໍ່ຢາກເຂົ້າກອງບ່າວຕູນ ກອງບໍ່ແຈ້ງວ່າຊັ້ນ. ທີມງານ ສະບາຍດີເດີບ່າວເຈັບເດີ. ມາແຕ່ເຊົ້າບໍ່? ຊື້ໄມບັດເອີຍ ໄດ້ເງິນຊື້ໄມ. ຜູ້ໃດມາແຕ່ເຊົ້າ? ບ່າວເຈັບບໍ່? 8 ໂມງນີ້ແຫຼະ. ບ່າວເຈັບ 8 ໂມງ ບ່າວຝົນແຕ່ 3 ໂມງເຊົ້າເລີຍ ບ່າວຝົນ. ບໍ່ແມ່ນແຫຼະ 8 ໂມງ. ສຳລັບ 9 ໂມງ ແຕ່ບໍ່ເປະດອກ ບໍ່ຮູ້ນາທີຈັກນາທີ. ຢູ່ໄກເດ້ເນາະ. ໄດ້. ບ່າວເຈັບນອນຢູ່ນີ້ບໍ່ ຫຼືວ່າມາແຕ່ບ້ານ? ໄດ້. ກິນເຂົ້າກິນນ້ຳແລ້ວບໍ່? ກິນ. ໂອເຄ ໄປ ໄປຫານ້ອງຮານໄປ. ໂດຍ. ຈັກໜ່ອຍມັນຊິຍືດຊິຍາວ ເພາະວ່າຊິໄດ້ລົມວຽກຕໍ່ອີກ ທີມງານເຮົາກໍໄດ້. ເພິ່ນຢູ່ບໍ່ແມ່? ຈັ່ງວ່າ ໜ້າຈະຢູ່ຢູ່. ແມ່ນ້ອງນ້ຳຝົນກໍຢູ່ນີ້ແຫຼະ. ຢູ່ນີ້ແລ້ວບໍ່? ແມ່ນ. ດີແລ້ວຊັ້ນ. ພໍໃຫ້ຮູ້ ແລ້ວນີ້ກໍຊິໄດ້ໄປລົມວຽກ. ໄລຍະຫ່າງມັນສ່ຳໃດສ່ຳໃດ ເພິ່ນຊິໃຫ້ແທ້ໆນະ ແລ້ວກໍ ແບບ ຄັນເວົ້າແລ້ວ ແລ້ວກໍ ແມ່ນ. ເຮົາກໍຖາມບອກຜູ້ໃຫຍ່ເພິ່ນເນາະ. ແບບຢາກລົມໃຫ້ຈົບເຈື່ອເລີຍວ່າເທົ່າໃດແທ້ຫັ້ນນະ. ແຈ້ງທາງຜູ້ໃຫຍ່ເພິ່ນຫຍັງຫັ້ນແຫຼະ. ບັດນີ້ເພິ່ນກໍຮູ້ ແມ່ນ FC ເພິ່ນຮູ້ວ່າສ່ຳນີ້. ແມ່ນ. ແລ້ວເຮົາກໍຖ້າມີແລ້ວເຮົາກໍຕໍ່ໃຫ້ທາງເພິ່ນຫາໃນໝອກໃນບ້ານມາ. ແມ່ນ. ກໍເຮັດໃບເຮັດເບີ ລະອຽດ. ຄືນີ້ແຫຼະ ເສັ້ນທອງເສັ້ນທາງ ເຮົາກໍບອກລະອຽດ ເລີຍ ເລື່ອງເສັ້ນທາງນີ້ ແລ້ວກໍໄປຕັນອີ່ຫຍັງກໍຍາກອີກໄດ໋ບັດນັ້ນ. ແມ່ນ ຍາກ. ກໍບອກລະອຽດເລີຍ. ບອກລະອຽດ. ເຮັດໄປແລ້ວບາງທີເຮົາບໍ່ຮູ້ອະນາຄົດເນາະ ຄົນເຮົາ ຍາມນີ້ກໍດີໄດ໋. ແມ່ນ. ຕໍ່ໜ້າໄປບາງທີກໍປ່ຽນໄປ ເຮັດແມ່ນບໍ່ ຕັນຕຶບກໍບັນຫາເກີດມາແລ້ວ ບັດນີ້ກໍເຮົາເປັນຜູ້ເລີ່ມເດ້ ແລ້ວເຮົາອີກເປັນຜູ້ແກ້ໄຂ ມັນກໍຊິຍາກບາດນີ້. ເຮົາບໍ່ໄດ້ເວົ້າແຕ່ແລກໆຫັ້ນນະ ຖ້າເຮົາເວົ້າແຕ່ແລກໆ ມັນມີໃນຄລິບໃນຫຍັງ ເຮົາກໍຕົວນັ້ນເອົາເປັນຫຼັກຖານເດ້. ອັນນີ້ໄດ໋ ຖ້າວ່າເພິ່ນວ່າ ຈັ່ງໃດກໍບໍ່ຍອມ ກໍຈັ່ງໄດ້ໄປໃໝ່ນະ ເຮົາຈຶ່ງວ່າແນວໃໝ່ເລີຍ. ເພິ່ນບໍ່ ມັນກໍຍັງຍາກແດ່ເດ້ ເອົາຕັດເກີນວ່າແຕ່ຕົ້ນ ເກີນເຮັດຫຍັງກໍ ແຕ່ນີ້ມີແຕ່ເລີ່ມຊື້ດິນໃຫ້ເນາະ ໃຫ້ນ້ອງນ້ຳຝົນ. ເພາະທາງບ່າວນົງຫັ້ນ ບ່າວຕຽງເພິ່ນໃຫ້ອັນບ່າວນົງ ປັນບ່າວນົງ 5 ລ້ານ ພີ່ນ້ອງເອີຍເນາະ ໃຫ້ມາຊື້ດິນຫັ້ນແຫຼະ ກັບທີມງານນີ້ແຫຼະ. ຖ້າມີ ມີຜູ້ໃຫຍ່ທາງໃດ ຊິບູດເປັນ ກໍເພິ່ນກໍຊິ ບໍ່ບູດ ຫາແຈ່ວ ມາທາງໃດກໍມາສົມທົບກັນ ແຈ່ວມາໃສ່ ຊື້ດິນ. ມາທາງບ່າວພົນ ບ່າວເຈັບ ກໍມາສົມທົບ ພໍມີແລ້ວ 5 ລ້ານເນາະ ເພາະເພິ່ນຂາຍ 10 ລ້ານ 10 ລ້ານ ແຕ່ວ່າເຮົາບໍ່ຮູ້ວ່າສ່ຳໃດສ່ຳໃດຫັ້ນນະ ມີແຕ່ມັນຍ່າງໄປຊື່ໆ ເປັນ ຫຼືວ່າຊື້ເຊືອກຟາງມາຢັງເລີຍເນາະ. ດຽວບັດນີ້ຊື້ເຊືອກຟາງມາຢັງໄວ້ເລີຍ ຢັງໄວ້ ບໍ່ຢັງກໍ ຖ້າວ່າເຮົາມີເງິນປຶບເນາະ ເຮົາກໍໃຫ້ເພິ່ນໄປກັບ ໃຫ້ເພິ່ນໄປເອົາໃນບ້ານຫຍັງຫັ້ນນະ ມາແທກໂລດ ແທກແລ້ວຕອກຫຼັກໄວ້ເລີຍ ແລ້ວກໍຕັດໂລດ ກົກກາເຟນີ້ ຕັດເລີຍ ເນາະ ໝົດແລ້ວຕິ ເຂົາເກັບ ເຮົາກໍຕັດເລີຍ ໃຫ້ມັນລະອຽດແປ້ນ ສ່ຳນີ້ແຫຼະ ແມ່ນບໍ່? ແມ່ນ. ແລ້ວເຮົາກໍຈັ່ງວ່າ ຖ້າມີເງິນໃຫ້ເພິ່ນແລ້ວເນາະ ເຊັນໝົດບັນທຶກສັນຍາແລ້ວ ຈຶ່ງວ່າດຳເນີນໄປແຕ່ລະຂັ້ນຕອນເລີຍ. ໂດຍ. ຖ້າມີເງິນເຮັດເຮືອນເຮັດຊານເຮົາກໍເຮັດ ຖ້າວ່າເຮັດເຮົາກໍວາງແຜນຢາກເຮັດ ມັນກໍບໍ່ໃຫຍ່ດອກພີ່ນ້ອງເອີຍ ພໍສາມຄົນເນາະ. ກໍປຶກສາ ລອງປຶກສາທີມງານ ຄັນຊິໄດ້ເຮັດນີ້ເຮັດເທົ່າໃດປະມານ ນີ້ແທ້ ສ່ຳ 4 ຄູນ 5 ບໍ່? 4 ຄູນ 5 4 ຄູນ 5 ກໍພໍແລ້ວ ອ້າຍວ່າ ພໍແລ້ວ 4 ຄູນ 5 ມັນສາມຄົນເນາະ. ເຮັດໃຫຍ່ມັນກໍ ເງິນເຮົາກໍ ງົບ ເງິນບໍ່ມີນະ ແຕ່ວ່າແລ້ວແຕ່ຜູ້ໃຫຍ່ເພິ່ນອີກ ຖ້າຜູ້ໃຫຍ່ເພິ່ນວ່າ ມັກ ຜູ້ໃຫຍ່ມີເງິນ ສະບາຍຄືນ້ອງສາລີເນາະ. ມັກສ່ຳໃດ ເພິ່ນມັກສ່ຳໃດ ເຮົາກໍເຮັດຕາມນັ້ນນະ. ແຕ່ວ່າຕາມເຮົາເອງນີ້ວ່າສ່ຳນັ້ນແຫຼະ. ແມ່ນ ສ່ຳນັ້ນ. ຄົນກໍບໍ່ຫຼາຍເນາະ ສາມຄົນເດ້ ລູກລາວກໍຍັງນ້ອຍນະພີ່ນ້ອງ. ຕໍ່ໜ້າໄປພໍລາວໄດ້ ພໍໄດ້ມີທີ່ຢູ່ ແລກໆກໍພຸ້ນ ໄປຢູ່ພຸ້ນກໍດິນນ້ອງລາວ ຍັງຍາກແດ່ເດ້ ດິນນ້ອງລາວ ນ້ອງຊາຍລາວ. ລາວກໍຢາກຢູ່ແມ່ນບໍ່? ຍັງໂສດເດ້. ລາວບໍ່ຢາກໃຫ້ ບໍ່ຢາກໃຫ້ ແມ່ນຢູ່ ຈະໃຫ້ບັດພົດບັດເອົາເມຍແລ້ວ. ບັດເອົາເມຍກໍຢາກສ້າງແລ້ວ ບໍ່ຕິໃຜເດ້ ເພິ່ນກໍ ພີ່ນ້ອງເອີຍ. ໂອເຄ ໄປຫານ້ອງຮານ. ໂດຍ ນ້ອງຮານແລ້ວຈຶ່ງວ່າກັນໃໝ່ຕອນ. ໂດຍ ໂດຍ ໂດຍ. ໂອເຄ ໄປ ໄປພີ່ນ້ອງເອີຍ ບ່າວຕູນກໍບໍ່ໄດ້ຊື້ຫຍັງມາ ຊື້ຜ້າຫົ່ມ ກັບບ່າວນົງເພິ່ນແນະນຳວ່າ ຂຶ້ນເຮືອນໃໝ່ກໍຊື້ຜ້າຫົ່ມໄປ. ຜ້າຫົ່ມ ບ່າວຕູນຊື້ຜ້າຫົ່ມແລ້ວ. ໂດຍ ສະບາຍດີເດີນ້ອງຮານເດີ ເປີດເລີຍນ້ອງ ໄປນຳກັນເລີຍ. ໂດຍ ສະບາຍດີເດີບ່າວຕູນ ໂດຍ ສະບາຍດີນະບ່າວນົງ ໂດຍ ສະບາຍດີພໍ່ແມ່ ໃສ່ສາລີໃຫ້ມັນຈັບ ແລ້ວກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ຂໍສະຫວັດດີສະບາຍດີເບິດສຸຜູ້ສຸຄົນ. ສະບາຍດີໄໝ? ໄປທາງນີ້. ວ່າງແລ້ວບໍ່? ຄັນວ່າງນີ້ມານະ ຈັບກ້ອງນີ້ນະ. ໂອ້ ນີ້ນະ ເອົາອອກ. ໂດຍ ສະບາຍດີເດີບ່າວຕູນ. ໂດຍ ສະບາຍດີ ໂດຍ ບ່າວເຈັບຈັບກ້ອງພີ່ນ້ອງເອີຍ ບັດນີ້ ເອົາ ຈັບກ້ອງ ຝາກກ່ອນ. ໂດຍ ຝາກຊ່ອງ. ໂອ້ ຊ່ອງແນວໃດ? ເອົາ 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 ເວົ້າເລີຍ ຊິເຮັດໄຮໄລເລີຍ. ລາວໃຕ້ ຝາກຊ່ອງບໍ່? ບ່າວເຈັບ ລາວໃຕ້ ບ່າວເຈັບນີ້ ສະຫຼະເອ ຈໍຈານ ແລ້ວກໍ ຟໍໄຟ ບ່າວເຈັບລາວໃຕ້. ບ່າວເຈັບລາວໃຕ້ ດຽວບ່າວຕູນຊິຂຶ້ນຢູ່ນີ້ເລີຍຈັກໜ່ອຍ. ໂດຍ ເອົາ ມາ ຈັບກ້ອງໃຫ້ ຈັບກ້ອງ ຮັບຈ້າງເລີຍບັດ ຮັບຈ້າງ ຄ່າຈັບກ້ອງພີ່ນ້ອງເອີຍ ຊອກ ໂດຍ ມາ ສະບາຍດີເດີ ໄປທາງນີ້ ທາງນີ້ ທາງນີ້ ເອົາ ໂດຍ ເອົາ ໂດຍ ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ໄປ ອ້າຍບໍ່ໄດ້ມີຫຍັງເດີ. ໂດຍ ຊື້ຜ້າຫົ່ມມາໃຫ້ເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໄວ້ໃສ່ ພໍໄດ້ໃສ່ຍາມໜາວ. ໂດຍ ໂຕລະແສນ. ໂອ້ ໂຕລະ ເດັກນ້ອຍປະເປື່ອຍເດ້. ໂອເຄ ໄປນຳກັນເລີຍ. ໄປ ນ້ອງສາລີຈັບກ້ອງໃຫ້ນ້ອງ ລະວັງເດັກນ້ອຍປະເປື່ອຍໄປຖ່າຍເດີ ເບິ່ງເດີ. ມາ ອ້າຍຈັບອັນນີ້ ໄປເອົານັ້ນຂອງເບົານົງ. ລະວັງເດີ ເຫັນແລ້ວກໍຊິ ເຫັນແລ້ວກໍກົດເດີ. ໂດຍ ມັນໄດ້ບັນທຶກໂລດ ແຕ່ໄດ້ບັນທຶກເລີຍໄດ້ຊິ ມັນງ່າຍກັບການຕັດຄລິບ. ຈະໜ້ອຍ ໄປພີ່ນ້ອງເອີຍ ນາງເບົານົງເພິ່ນຊື້ນ້ຳຫວານ ເຮົາກໍແບ່ງກັນຊື້ ເບົານົງເພິ່ນຊື້ນ້ຳຫວານ ເບົາຕູນກໍຊື້ຜ້າຫົ່ມໄປໃຫ້ ພີ່ນ້ອງເອີຍ. ຈັກຊິຊື້ຜ້າຫົ່ມກັບເບົາຕູນ. ແມ່ນ ປ່ຽນກັນ ປ່ຽນກັນຊື້. ປ່ຽນກັນ ໃຫ້ຢູ່ບໍ່ນະ ໃຫ້ບໍ່ ໄດ້ຢູ່ເນາະ. ຜ້າຫົ່ມບໍ່? ແມ່ນ ກໍເລີຍຊື້ນ້ຳຫວານຊະ. ໂດຍ ໃຫ້ແທນ ລະວັງເດີ ສາລີເດີ. ໂອ້ຍ ໄອ້ແດງຢູ່ເທິງ. ສະບາຍດີໝົດສຸຄູ່ສຸຄົນເດີ ສະບາຍດີເດີ. ຈະ ຈະ ສະບາຍດີ ຈະ ຈະ ອໍ ມາດູໄດ້ ຈະກະຫຼອງ. ໂອ້ຍ ແດງເນາະ ຕ່ອຍດູດອກ. ອອກກ່ອນ ອອກກ່ອນນັ້ນນະ. ໄດ້ແລ້ວ ໄດ້ ໄດ້ບໍ່? ສະບາຍດີເດີແດງເດີ ສະບາຍດີເດີ ສະບາຍດີເດີ ສະບາຍດີເດີເນາະ. ຫາເດັກເນາະ ຕະມະຣອລະມີເຈັດເດີ. ເຫັນຢູ່ບໍ່ ເບົາເຈັບ? ຕັ້ງໃຈ. ບໍ່ມີຫຍັງຫຼາຍ ຂອງກິນມີແຕ່ສ່ຳນີ້. ໂອ້ ຫຼາຍແລ້ວ ນີ້ໄດ້ແລ້ວ. ບໍ່ໄດ້ກິນ ແມ່ຕົວນີ້ ຮະ ຄ່າຕັ້ງກ້ອງ. ກິນບໍ່ເຂົ້າປຸ້ນ? ໄດ້ແລ້ວ. ບໍ່ຕູນ ເຂົ້າປຸ້ນ ແຊບບໍ່? ຕົງໆຄືກັນເດ້ ຄັນແຊບເອົາມາ ເອົາມາ ເບົາຕູນນີ້ ໄມ້ວາງຢູ່ນີ້ກໍໄດ້ ໄມ້ ແມ່ນ ຈັດການເລີຍ ເພິ່ນກິນໂລດຕົວນີ້. ເອົາໄປໃຫ້ເຂົາກິນເດ້ ຢູ່ລຸ່ມນີ້ເດ້. ຮ້ອນເນາະ ຍາມມື້ນີ້ ແມ່ນ ຈະໄດ້ອາຍບໍ່ທັນ. ຮ້ອນມື້ນີ້ ເຈັບສຽງເພງເດ້. ບາຍ ສຽງຈາກສະຕິນບໍ່ຕິດລິຂະສິດ. ເຮີ້ຍ ຊິໄປຈົດສຽງຈາກສະຕິນລິຂະສິດ. ເບົາຕູນກໍຕັດຢູ່ ເບົາຕູນ ໄດ້ຢູ່. ບໍ່ ຕ້ອງບີບຢູ່ໃນຫັ້ນ ບີບລົບກວນສຽງຢູ່ໃນຫັ້ນ. ໂອ້ ຢູ່ຕັດບໍ່? ແມ່ນ ແຕ່ນ້ອງບໍ່ເຄີຍບີບ ບໍ່ເຄີຍຕັດ ຈັກແນວໃດວິທີຕັດ. ປ້າ ດີໃຈນຳເດີ. ຫຼາຍບໍ່? ຫຼາຍ ເຂົາເມືອໝົດແລ້ວບໍ່? ດີໃຈນຳເດີ. ເຕັມເດ້ ມື້ເຊົ້ານີ້ເຕັມເຮືອນ ເຕັມເຮືອນເລີຍ ແຕ່ວ່າຝົນໄລ່ເມືອ. ບໍ່ແມ່ນ ຜູ້ໃດກິນແລ້ວ ແລ້ວກໍເມືອ. ຄິດວ່າບໍ່ຝົນກໍບໍ່ເຈັບໄລ່ເມືອ. ກິນຄືເຮົານີ້ ມັນບໍ່ມີຫຍັງເນາະ. ຢອກໆ ມີຕູ້ມີຊັ້ນ ແບບງ່າຍໆເນາະ ແບບພໍພິທີ. ຍິນດີນຳເດ້ເວີຍ ໄດ້ເຮືອນໄດ້ຊານແລ້ວ ສາ ຊິເວົ້າພາສານັ້ນເດ້. ວົ້າພາສາ ບ່າວຕູນເຮົາຮຽບຮ້ອຍ ພາສາອັງກິດ ຮ້ອນ ເວົ້າຖືກໄດ້ ຮ້ອນເດ້. ດາບບໍ່? ມີແຕ່ຢູ່ບ້ານ ຕູນ ຮ້ອນເດ້. ນ້ຳຝົນ ນ້ຳຝົນ ມານີ້ກ່ອນ. ດາກໂດດ ໂດດໄຕຫຍັງພາສາ ຮ້ອນເນາະ ດາກໂດດໄຕມີ ຫຍັງ ເວົ້າຫຍັງ? ຮະ? ໃຫ້ເວົ້າຫຍັງ? ດາກໂດດໄຕ ນ້ຳລ້າງມື. ອໍ ນ້ຳລ້າງມື. ເພິ່ນປະຢູ່ລຸ່ມ ມັນຍາວຂຶ້ນຢູ່ ເຮົາກໍເອົາລົງເລີຍ. ລະບົບດຽວຫັ້ນແຫຼະ. ອັນດຽວແຫຼະເນາະ ອັນດຽວກັນນັ້ນແຫຼະ. ກິນກ່ອນແລ້ວກໍລ້າງ ແມ່ພິມ ກິນເພິ່ນ ນີ້ສັນຍານ ແມ່ພິມ ສັນຍານ ສັນຍານບໍ່ດີປານໃດພີ່ນ້ອງ ແຕ່ລົງຄລິບກໍຢາກຊ້າເນາະ. ຕ້ອງແລ່ນພຸ້ນໄປຢູ່ຫຼັງເນາະ. ບໍ່ ຄັນໄປລົງຢູ່ເຮືອນບ່າວຝົນກໍໄດ້ ເຊື່ອມໄປ ປົກກະຕິກໍລົງ. ສາລີກິນບໍ່? ກິນແລ້ວ ຄັນຍ່າງກໍມານັ່ງເລີຍ ຫາຄົນຈັບຂອງ ຕັ້ງກໍໄດ້ນີ້. ຕັ້ງ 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 ບໍ່ເຈັບ ເບິ່ງຊິຕັ້ງ ຕັ້ງ ກົດຕັ້ງມັນເປັນ ແມ່ນ ຕັ້ງກ້ອງເລີຍ. ນີ້ອ່ະ ມັນກໍ ເອົາກໍໄດ້ ດຶງໂລດ. ແມ່ນບໍ່? ແກະໂລດ ແກະເລີຍບໍ່? ໂດຍ ບໍ່ຫັກບໍ່? ບໍ່ຫັກ. ເຮົາກິນເຂົ້າໄປ ຢາກດື່ມໄປເດ້ເນາະ ໄດ້ດື່ມມາເດ້ ຢາກເປີດເພງໄດ້ຈັ່ງໃດ ແມ່ນ ລົບກວນເພິ່ນນະ. ພຸ້ນ ຕັ້ງໃກ້ໆກໍໄດ້ ເຈັບໄປພຸ້ນ ໃຫ້ນ້ອງຮານກັບນ້ອງສາລີກໍມານັ່ງຢູ່ນີ້ ຈັ່ງເຫັນເບິດ. ໂອ້ຍ ໄດ້ຄືກ້ອງອານົງເດີ ຄືກ້ອງອານົງເຫັນເບິດ ອານົງ ນີ້ເດ້ ບໍ່ຕູນເດ້ ເອົາ ເອົາມານັ່ງນີ້ ມັນແໜ້ນໂພດອ້າຍ ນ້ອງຮານ ນີ້ອອກ ກໍຕອບກັນ ນີ້ FC ເຫັນ ຜູກແຂນບໍ່ໄດ້ເນາະ ອັນນີ້ບໍ່ໄດ້ ລູກກອກໄປລຸ້ນເນາະ ລູກກອກແມ່ນເນາະ ກໍຕອກກະຫັນນະ. ແມ່ນບໍ່? ກໍໄດ້ບໍ່? ອີ່ຫຍັງ? ບໍ່ມີຫຍັງ. ຢາກຈັບມື ຈັບມືຄົນຫຼໍ່ບໍ່? ຄົນດັງ ບາງຄົນຢາກຈັບມືຄົນຫຼໍ່ ຂອບໃຈຫຼາຍ ຄົນດັງ ຢາກຈັບມື ເດ້ ນັ່ງລ້າງມື ບໍ່ຕຸນ ໄອ້ໜຸ່ມ ລ້າງມື ນັ່ງລ້າງມື ລ້າງມືເນາະ ຫຼືວ່າລ້າງມາແຕ່ເຮືອນກໍຢ່າ ກິນແລ້ວ ກໍບໍ່ທັນໄດ້ລ້າງ ແຕ່ວ່າຕັ້ງໃຈມາກິນເຂົ້າເດ້ນີ້. ອັນນີ້ບ່າວຕູນ ຕັ້ງໃຈມາກິນເຂົ້າ ຕັ້ງໃຈມາກິນ ບໍ່ໄດ້ເອົາຫຍັງມາຝາກມາຕ້ອນນ້ອງເພິ່ນ. ເຊບ ໄປເນາະ ສະລີ ເຮັດການສ່ຽວຈັ່ງໃດ ເກືອບເຕະ ລ້າງ ລ້າງເລີຍ ມາ ບ່າວຝົນ ບ່າວເຈັບນຳກັນເລີຍ. ເດີໆໆ ລ້າງແລ້ວມືຢູ່ລຸ່ມນີ້ນະ. ແມ່ນບໍ່? ແມ່ນ. ເອົາ ມານ້ອງຮານ ນ້ອງສາລີ ມາຕິ ຮານ ມານັ່ງ ສາລີ. ມັນນະ ເຈົ້າຂອງເຮືອນບໍ່ກິນ ເຮົາບໍ່ຮູ້ຊິກິນນີ້. ເພື່ອນມາແລ້ວບໍ່ກິນ ກິນ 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 ປັງ ປັງ ເພິ່ນໄດ້ເດີ ກິນແລ້ວ ປັງ ປັງ ກິນ ມານີ້ນຳນ້ອງເພິ່ນໄດ້ຊື້ ນີ້ ບ່າວຝົນປັບກ້ອງໃຫ້ເຫັນທາງນີ້ນະ. ຍັບໄປພຸ້ນກໍໄດ້ ບ່າວຝົນ ຍັບໄປຫານ້ອງນ້ຳຝົນກໍໄດ້ ຢູ່ພຸ້ນເລີຍ ໃກ້ ໃກ້ກໍໄດ້. ໜ້າຈະເຫັນເນາະ ໄດ້ບໍ່? ໄປພຸ້ນເລີຍ ໄກເລີຍ ຝົນເອົາໄປພຸ້ນ ພຸ້ນ ຍັບອີກ ໂອ້ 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 ຊື້ຕັ້ງມາ ຊື່ໆ ເບິ່ງຊື່ໆ ລາຍຕາເດ້ ສາລີເຮັດນະ ໃນໄລເດັກສະດາ ໂອເຄ ລາຍຕາເບິດ ໂອເຄ ເອົາມາບາດນີ້ ມາ ຫັ້ນ ມາ ມານັ່ງນີ້ໃຫ້ເຫັນ ກ່ອນ ກິນຄຳໜຶ່ງກໍໄດ້. ລອງຊິມ ນ້ອງກໍຊິລອງຊິມເຂົ້າປຸ້ນກັນ. ບ່າວເຈັບ ຜູ້ສາວໂທນຳແລ້ວ ບ່າວເຈັບ. ເອົາ ມາເດີ ມາເດີພີ່ນ້ອງເອີຍ ທີ່ບ້ານໜອງຫານເດີ. ເຂົ້າປຸ້ນ ກິນເຂົ້າປຸ້ນກ່ອນ. ສີມືໃຜ? ນ້ອງສາລີ. ກິນໄໝ ກິນໄໝ. ແຊບຢູ່ ແຊບຢູ່. ແຊບບໍ່? ເປີດເຂົ້າປຸ້ນກ່ອນເນາະ. ມັນກໍຕ້ອງລອງເບິດເລີຍ. ເນື້ອຫຍັງ? ປາ ເນື້ອປາ. ເອົາ ມາ ບ່າວພົນ. ເດີ ເດີ ເດີ. ມັນບໍ່ເປັນສິລິມົງຄຸນເດ້ ບໍ່ກິນ. ກິນແຫຼະ ໄປເປີດອັນນີ້. ກິນເຂົ້າເດີ. ມາເດີ ມາເດີ ກິນເຂົ້າ. ໄອ້ແດງ ກິນເຂົ້າເດີ ໄອ້ແດງ. ໂດຍ ແຊບ ກິນບໍ່? ແຊບ ແຊບ ແຊບ. ມາ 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 ມາ. ເຕ້ ງຽບຢູ່ເນາະ. ງຽບໆຢູ່ຊ່ວງນີ້. ນີ້ມານັ່ງ ອ້າຍ. ບໍ່ເຫັນ. ມານັ່ງນີ້ກໍໄດ້ອ້າຍ ມັນບັງກ້ອງເດີ. ສະບາຍດີ. ເອົາກ່ອນໄດ້ ອ້າຍມາແຕ່ເຊົ້າເລີຍ. ແຕ່ເຊົ້າບໍ່? ໂດຍ. ອ້າຍນ້ອງບໍ່ໄດ້ມາບໍ່? ອ້າຍນ້ອງບໍ່ ໂດຍ ຄານະ ຄາວຽກ. ເຂົ້າ. ໂອ້. ແດງໄດ້ເທົ່າໃດເຂົ້າປີນີ້? ໄດ້ເຂົ້າ 50 ສອບ. ໝົດຫັ້ນບໍ່? ໂດຍ. ກໍປີກາຍເທົ່າໃດ? ປີກາຍໄດ້ 80. ປາດ ມາຫຼຸບຕິເນາະ 30. ຫຼຸບ 30. ປີນີ້ຈ້າງ ປີນີ້ ຖືກເພ້ຍ ເພ້ຍແລ້ວມັນກໍເປື່ອຍລົງໄປເລີຍນະ ເຮົາບໍ່ໄດ້ສີດຢາ. ເປັນນັ້ນ ປີນີ້ແປກ ປີນີ້. ນ້ອງຄືກັນ ບໍ່ໄດ້ປີນີ້ ຫຼຸບໝົດ. ໄປກໍພໍແລ້ວ ແບບເພ້ຍລົງ. ເອົາເລີຍ ເອົາເລີຍອ້າຍ ເອົາ ມາເລີຍ ເອົານຳກັນ. ນ້ອງຫານນີ້ກະຖ້າບ່າວນົງ ບ່າວຕູນ. ເດ້ ບໍ່ກິນເຂົ້າ ອ້າຍເອົາແຕ່ເຊົ້າແລ້ວ ກິນແຕ່ຫົວມັນພຸ້ນ. ກິນແຕ່ຫົວ. ໂດຍ. ໂອ້ ນັບແຕ່ຫົວໝູ ເອົາມາຍັງກິນລຽບເລີຍ. ໂດຍ. ມາອີກເດີ ແດງ ມາກິນແລ້ວ. ເອົາຕໍ່ອີກນີ້ ເຮົາມາຕັດຄລິບແດ່ນີ້. ໄປນຳດີ. ຈັດຄລິບເດີ. ບໍ່ໄດ້ໂຍະບໍ່ມື້ນີ້? ບໍ່ທັນຮູ້. ເຄື່ອງສຽງເພິ່ນບໍ່ເອົາມາ ຄັນມາກໍບໍ່ເຫຼືອແຫຼະ. ໂຕບາງຄົນມີຢູ່. ພຸ້ນ ຢູ່ພຸ້ນ ເອົາໄວ້ຢູ່ຫ້ວຍດຳ. ຢູ່ຫ້ວຍດຳພຸ້ນ. ແມ່ນ. ແນ່ ຢູ່ຄົນລະໝ່ອງ. ນັບແຕ່ບຸນບ້ານບ່າວຕູນເດີ ກໍເລີຍບໍ່ໄດ້ເອົາມານີ້. ປະຢູ່ເລີຍ. ແມ່ນ. ກິນຢູ່ສວນເລີຍເນາະ. ຊິປະຢູ່ເຮືອນບ່າວຕູນກໍບໍ່? ບໍ່ແມ່ນຢູ່ສວນ ຢູ່ເຮືອນພີ່ອ້າຍ. ເປີດຫຼິ້ນ. ໂອ້. ພີ່ອ້າຍລາວໄປເດີ. ບໍ່ຍາກ ເປີດໂທລະສັບເອົາ. ເຈັບ. ແລ້ວກໍໂຍະ. ນ້ອງສາລີ. ໃຫຍ່ສຸດກໍເຮືອນນ້ອງບອງ ຈັ່ງຫຍັງເນາະ. ແມ່ນ ພິເສດ. ພິເສດ. ບ່າວຕູນຈັດ. ນ້ອງເລີ່ມຍັງບໍ່ ຊົມເຊີຍໃຫ້. ກໍ ໂອ້ ເໝາະສົມ. ມື້ແຕ່ງ ມື້ແຕ່ງໃຫຍ່ກ່ອນເດ້. ຈ້າ ເໝາະສົມ ເໝາະສົມ. ເໝາະສົມບໍ່? ເໝາະສົມ. ເໝາະສົມ ຈັ່ງໃດກໍດີໃຈນຳແຫຼະ. ຄືແລ້ວບັດນັ້ນ ຄັນຊື້ອັນໝົດ ໝົດແລ້ວກໍໄປຫາແດງບັດນັ້ນ ເຮົາຊິຂີ່ລົດໄປຫາເພິ່ນ. ແຕ່ວ່າເຮົາຊື້ໝົດກ່ອນ ຊື້ປູນຊື້ແຮ່ກ່ອນ ໄປຫາລາວ ໄປຂໍນຳລາວ. ໄປຂໍອ້າຍແດງບັດນີ້. ມາຊ່ອຍຫວາ? ໄປຂໍອ້າຍແດງມາຊ່ອຍ. ໄປຂໍອ້າຍແດງ. ວ່າງເດ້ ວ່າງຢູ່ບໍ່? ວ່າງ ແລ້ວເຂົ້າແລ້ວກໍ ພໍດີເດ້. ວ່າງ. ຂໍນຳລາວແດ່. ເຮັດໄດ້ໝົດຕິເນາະ ເຮືອນນີ້. ໄດ້ໝົດ. ແບບກໍ່ຫຍັງເນາະ. ໄດ້ໝົດ. ແມ່ນ. ຊິໄດ້ຫາແລ້ວກັນໜ້ອຍເນາະ. ພຸ້ນແຫຼະ ໄປເຮືອນພຸ້ນແຫຼະ ເວົ້າຢູ່ໄປແລ້ວ. ແມ່ນ. ໄປເຮືອນໄປຊານພຸ້ນແຫຼະ ຂອງເຮົາກໍເວົ້າງ່າຍນະ ກັບແດງ ເພາະວ່າມັນຈະຮູ້ກັນດີເລີຍເນາະ. ເລື່ອງຫຍັງໆ ມັນວ່າເວົ້າຫຍັງມັນກະ ຮູ້ກັນໝົດແລ້ວ ກັບອ້າຍເພິ່ນກໍຢູ່ສະບາຍ ເລີຍຄອຍເຮົາຂໍ ອັນໃດມັນບໍ່ມີ ບາງທີເພິ່ນມີກໍເຮົາຂໍນຳເພິ່ນ ຂໍກໍໄດ້ເດ້. ແມ່ນ. ງ່າຍ. ທີ່ເພິ່ນກໍແນະນຳແລ້ວເນາະ. ມື້ໃດມັນນັ້ນແຫຼະ ຄົບຜູ້ໃດຈຶ່ງໄປຫາເພິ່ນ ໄປຫາເຮືອນຊານເພິ່ນນີ້ເນາະ ຊິເວົ້ານີ້ບໍ່ໄດ້ ດຽວລອຍແລ້ວ. ຊາຍບໍ່ຊື້ກໍໄດ້ ຊາຍ ຊາຍ ແມ່ນ. ມີແລ້ວບໍ່? ມັນຊິບໍ່ເປັນສິລິມົງຄົນໃຫ້ນ້ອງຫານ ນ້ອງຫານເນາະ ມື້ນີ້ຂຶ້ນເຮືອນມື້ນີ້ ໝູຈິງຈັງຢູ່. ຊາຍຫຼາຍໆ ຢູ່ກະລຶມ ຢູ່ບ້ານ ຢູ່ເມືອງກະລຶມ ບໍ່ ຢູ່ເມືອງເກົ່າ. ມີຮອດຄຳພຸ້ນແຫຼະ ຢູ່ເມືອງເກົ່າ ບໍ່ກະຊາຍດອກເນາະ. ແມ່ນ. ກະລຶມ ໄປທ່ຽວເມືອງກະລຶມ ລຸເລືອດ ລຸເລືອດ. ເກືອບນີ້ແຫຼະ ໂພດ ເກືອບຕົ້ນເຫວ. ເຫັນບໍ່ ໄອ້ແດງເຫັນບໍ່? ໂອ້ຍ ຫວາດສຽວນຳຫຍັງວ່າ ເວົ້ານຳບ່າວຝົນນັ້ນນະ ບ່າວເຈັບໄປຢຽບຫັ້ນກໍປຸກລົງ ເອົ້າ ຈັ່ງບໍ່ຈັກຊິວ່າເລີຍ ບໍ່ຈັກຊິບັນຍາຍເລີຍວ່າ. ເກືອບຊິບໍ່ໄດ້ມາອັນນີ້ ຍິນດີນຳນ້ອງເລີຍ. ນ້ອງຫວັງນີ້ນ້ຳຕາໄຫຼເລີຍເນາະ. ອັນນີ້ໃຄແນ່ດອກ ອັນນີ້ຕິ. ມີຄົນເປັນຫ່ວງບໍ່? ໂດຍ. ໂຫດເກີນເສັ້ນທາງ ໂອ້ ເພາະວ່າມັນ ໝ່ອງນັ້ນຫັ້ນ ຖືວ່າມັນບໍ່ແຫ້ງເນາະ. ມັນຍັງປຽກຢູ່ ແມ່ນ ມັນຍັງປຽກ. ບ່ອນມັນຕົກເຫວບໍ່? ແມ່ນ. ຊຸ່ມໆເດ້ ມັນເປັນເຈີດນະ ລົດເຈີດ. ແມ່ນ ມັນເຈີດ ມັນແບບມັນເຈືອກຂ້າງ ມັນຮູ້ສຶກແລ້ວນະ ອຶດ. ແຕ່ວ່ານ້ອງບໍ່ໄດ້ໄປນຳ. ນັ້ນແຫຼະ. ຫຼານເດ້. ຮຽນຢູ່ ມື້ຜູກແຂນຫຼານກັບອ້າຍກັບຂ້າຢູ່ ງອມໆຢູ່ ກັບເຂົ້າກັບນ້ຳນັ້ນແຫຼະ. ໂດຍ ເພາະວ່າບໍ່ໄດ້ບອກໄດ້ພີ່ນ້ອງ ກໍລືມ ອ້າຍແດງບໍ່ໄດ້ບອກ. ບໍ່ບອກກໍເຫັນ ເພາະວ່າອ້າຍກໍຕິດຕາມເລີຍ ແຕ່ລະຄລິບແຕ່ລະຊ່ອງນະ ອ້າຍກໍເບິ່ງ ແຕ່ວ່າມັນກໍ ບໍ່ໄດ້ບອກເພິ່ນ. ບໍ່ພໍຊິໄດ້ວາງຕົວນັ້ນນະ. ບໍ່ທວງບໍ່ທັນນະ. ຈົນອ້າຍກໍໄດ້ຂໍນຳບ່າວເຈັບ ອັນນ່າ ເງິນຜູ້ໃຫຍ່ລາວຝາກມາ ບ່າວເຈັບຍັງບໍ່ທັນມອບ ບ່າວເຈັບເຫັນວ່າຜູ້ໃຫຍ່ລາວຝາກມາ ອ້າຍຂໍແດ່ເດີ ລາວກໍບໍ່ໄດ້ຍາກ ອ້າຍເອີຍ ຈວດໃຫ້ເລີຍ ລາວກໍມາເຮັດເຮືອນນ້ອງຫານນີ້ແຫຼະ. ໂອ້ໂຫ ໂອ້ຍ ກໍພໍໄດ້ ມັນ ມື້ນັ້ນມັນເກີດ ເຫດ ແບ່ງປັນໃຫ້ພີ່ນ້ອງ ກັບນ້ອງລົດປີ້ນັ້ນເດ້ ກໍເລີຍແບບກະທັນຫັນເລີຍ. ບໍ່ໄດ້ລົດປີ້ ລົດຕອກປີ້ ນ້ອງສາວ ຂໍໂທດ ຂໍໂທດ. ນ້ອງຂອງບ່າວນົງບໍ່? ໂດຍ ນ້ອງສາວ. ຢູ່ໃສບ້ານເຮົາ? ໄປພີ່ນ້ອງ ກິນເຂົ້າກິນນ້ຳຮຽບຮ້ອຍແລ້ວ ຕອນນີ້ກະທາງນ້ອງຫານກະຊິໄປມ້ຽນຜ້າເຂົ້າຜ້ານ້ຳ. ໄປ ໄປ ຂອບໃຈຫຼາຍໆ. ແດງ ຍັງຢູ່ເນາະ? ແມ່ນ ຍັງຢູ່ບໍ່? ຍັງຢູ່ບໍ່ ແດງ? ພວກນ້ອງກໍຊິໄດ້ໄປວຽກຕໍ່. ໂດຍ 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 ເປັນຫຍັງ? ນີ້ແຫຼະ ໂດຍ ໂດຍ ສະບາຍດີ ໂດຍ ຊິ ນີ້ແຫຼະ ຊິລົງໄປຢູ່ບ່ອນນີ້ແຫຼະ ໃກ້ໆ. ເຈົ້າ ເຈົ້າ ເຈົ້າ. ແລ້ວກໍຊິເດີນທາງພຸ້ນແຫຼະ ມື້ອື່ນພຸ້ນແຫຼະ ຊິໄດ້ໄປເຮັດຫ້ອງນ້ຳມັນກໍເລີຍ ເພາະວ່າອ້າຍເຈັບຢູ່ນີ້. ມື້ອື່ນ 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 ມື້ອື່ນ. ມັນໄດ້ເຈັບເດ້ ຈະໄດ້ ຫ້ອງນ້ຳມັນກໍເລີຍນີ້ ມື້ອື່ນ ມື້ອື່ນ. ເຈັບເລີຍເດ້. ດົນບໍ່ໄດ້ແລ່ນກໍຈັ່ງຊັ້ນ ຄືກັນ ຕື່ນເຊົ້າມາເຈັບ 2 ວັນແຫຼະ. 2 ວັນນີ້ແຫຼະ. ເຈັບຄືກັນ ເຈັບ ຢາກວ່າ ຫວ່າງຂານີ້ ເວົ້າອີ່ຫຼີນີ້. ເຈັບຄືກັນ. ບ່ອນນີ້ເດ້ ຕິດ ນີ້ ຕິດອັນນີ້ເດ້. ແລ່ນບາດນີ້ ຄັນວ່າຊິເຕະແຂ່ງຂັນກັບເຂົາ ຕ້ອງຝຶກຮ່າງກາຍເອົາດີໆ. ແມ່ນ. ປະມານທິດໜຶ່ງແບບ ເພາະວ່າ ແມ່ນ. ກິລານີ້ມັນບໍ່ໄດ້ອໍແອກັນນະ. ແລ້ວເຈົ້າເສຍຊະນະມັນກໍ ຫ້ວຍ ລາງວັນເດ້ ກະອີ່ຕົນບໍ່ຕຽງຢູ່ໄດ້ຜູ້ດຽວເດ້ເນາະ. ແຕ່ເຮົາກະແບບນັ້ນນະ ສຳພັນມິດຊື່ໆ ແບບ ນັ້ນແຫຼະ ມ່ວນ. ກະຊັບມິດ ບໍ່ແມ່ນສຳພັນມິດ. ມັນ ກະຊັບມິດ ກະຊັບມິດ. ບ່າວເຈັບເພິ່ນສັ່ງຫັ້ນແຫຼະ ກັບອາຈານ. ແມ່ນ. ບໍ່ໄດ້ແຂ່ງວ່າເອົາຈິງເອົາຈັງນະ. ແມ່ນ. ເອົາແບບປ່ອຍໄດ້ກໍປ່ອຍນະ. ເອົາແບບມີສີສັນນະນະ. ສີສັນມ່ວນ. ບໍ່ໄດ້ສີສັນແລ້ວ ຕ້ອງເອົາຄວາມເຂັ້ມແຂງມາໃສ່ເລີຍ. ມ່ວນເລີຍ. ຄືກັນກັບນັກມວຍຢູ່ສັງວຽນນະ ບໍ່ໄດ້ອໍແອເດີ. ເຈົ້າຊິຖອຍກະ ເອົາ ບໍ່ໃຫ້ມັນຖອຍອີກ ວ່າແຫຼະ ເອົາເດັດຕິວ່າ. ໂອເຄ ໄປບັດນີ້ເຮົາ ໂດຍໆ ໄປ ບ່າວຝົນ ບ່າວເຈັບ ໄປ ກັບໄປ ສະເດັດກັບໄປເດີ. ໂດຍ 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 ໂດຍ. ສາທຸ ບາຍເດີ. ໂດຍ. ໄດ້ມາແລ້ວ ໂອ້ ຍາກເລີຍ. ເຮົາມີບຸນກຸສົນເພິ່ນວ່າ ເຮົາເຮັດມາ ຊິໄດ້ມາສ່ຳນີ້ ຍາກ. ໂດຍ. ບຸນແທ້. ເຮັດໃນຄລິບບ່າວຕຽງກັບອີ່ຕົ້ນນ້ອງເພິ່ນເນາະ ເຮັດໃຫ້ເພິ່ນອອກ ເປັນດີໃຈ. ແມ່ນ. ກັບກ່ອນເດີ ອ້າຍແດງເດີ. ໂດຍ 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 ເດີນທາງປອດໄພເດີ. ໄປ ໄປ ກັບຄືກັນລະ ຈັ່ງວ່າກັນ ກັບບໍ່? ໂດຍ ກັບ ກັບທັກທາຍ ຊິໄດ້ເວົ້າແນວໃດ. ບັດນີ້ກໍຊິໄດ້ກັບກ່ອນພີ່ນ້ອງເອີຍ ນັ້ນ ຊິໄດ້ກັບກ່ອນພີ່ນ້ອງ ແຕ່ກ່ອນກັບກໍຊິເວົ້າໜ້ອຍໜຶ່ງ ນຳຮ້ານເພິ່ນ ຈະໄດ້ກໍດີໃຈນຳເດີ. ເອົາໄປນັ່ງຫັ້ນ ໄປນັ່ງຫັ້ນ ໄປນັ່ງຕິດບ່າວເຈັບກໍໄດ້. ຫຍັບໄປພຸ້ນກໍໄດ້ ໃຫ້ມັນຊື່ກັບບ່າວເຈັບເລີຍ. ບ່າວຝົນ ໄປນັ່ງຫັ້ນ. ໂອເຄ ບັດນີ້ກໍຄື ນີ້ຄື ໂດຍ ອັນນີ້ກໍຄື ຊິເວົ້າງ່າຍໆ ຊິເວົ້າລວມແລ້ວກໍ ສິ່ງທີ່ນ້ອງຮານລືມບໍ່ໄດ້ ກໍຄືບ່າວຝົນ ບ່າວເຈັບ ຜູ້ທີ່ເປັນສະພານບຸນມາຊ່ອຍນ້ອງເດີ. ແລ້ວກໍທີ່ສຳຄັນກໍຄືຜູ້ໃຫຍ່ ທີມແມ່ໆຫັ້ນລະ ນ້ອງຮານກໍຄືຊິຮູ້ດີດອກວ່າແມ່ນໃຜແດ່ຢູ່ໃນຫັ້ນ. ໂດຍ. ກະບ່າວຕູນເອງກໍບໍ່ໄດ້ມີຫຍັງຫຼາຍ ຢາກຈະເວົ້າໜ້ອຍໜຶ່ງ ກໍຄືມີແຕ່ຮັກສານີ້ແຫຼະ. ໂດຍ. ເຮືອນຊານບ້ານຊ່ອງໄດ້ຮັກສາ ເພິ່ນໃຫ້ມາ ເຮົາຄິດຊະວ່າແມ່ນຢູ່ເພິ່ນ ແມ່ນຢູ່ເພິ່ນໃຫ້ເຮົາແລ້ວ ແຕ່ວ່າເພິ່ນກໍຊ່ອຍ ເພິ່ນໃຫ້ດ້ວຍໃຈ ແຕ່ວ່າເຮົາຮັກສາເພິ່ນ ເຮົາຮັກສາເຮືອນເພິ່ນກໍຮັກສາດ້ວຍໃຈ. ໂດຍ. ຄິດຊະວ່າເຮືອນຫຼັງນີ້ເປັນເຮືອນຂອງເພິ່ນນັ້ນແຫຼະ ເພິ່ນຊ່ອຍເດ້ ເຮົາກໍຮັກສາໃຫ້ສົມກັບເພິ່ນທີ່ ສົມກັບເພິ່ນຊ່ອຍ. ໂດຍ. ຮັກສາອະນາໄມ ເຮັດແນວໃດກໍໄດ້ ຂໍແຕ່ຢ່າຂາຍ. ໂດຍ. ເຮັດແນວໃດກໍໄດ້ ຂໍແຕ່ຢ່າຂາຍ ຄັນຂາຍຄືຈົບເລີຍເນາະ. ແບບຜູ້ທີ່ຊ່ອຍກໍເສຍຄວາມຮູ້ສຶກ. ຄັນຂາຍກໍບໍ່ດອກ ຄັນວ່າເລື່ອງຂາຍ ບໍ່ມີບ່ອນຢູ່ຄັນຂາຍ. ແຕ່ວ່າຄັນມີງົບມີທຶນຢາກຕໍ່ເຕີມ ຕໍ່ເຕີມໄດ້. ໂດຍ. ແຕ່ວ່າຫ້າມຂາຍ ຫ້າມຂຶ້ນຊື່ແຫຼະ ເອົາຂອງແຂງມາທຸບມາຖິ້ມ ໃຫ້ເຮືອນອັນນີ້ມັນທຸບແຕກງ່າຍເດ້ເນາະ. ແມ່ນ. ເອົາ ບັດນີ້ກໍຝາກນ້ອງຮານ ຂອບອົກຂອບໃຈບ່າວເຈັບກັບບ່າວຝົນ ແລ້ວກໍຂອບອົກຂອບໃຈທາງແມ່ໆເດີ. ໂດຍ. ກ່ອນອື່ນໝົດນ້ອງກໍຂໍຂອບໃຈບ່າວຝົນ ແລ້ວກະບ່າວເຈັບຫຼາຍໆເດີ ແລ້ວກະຂອບໃຈບ່າວຕູນ ນາບ່າວອານົງ ບ່າວຕຽງ ບ່າວໂກ ບ່າວເມກ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ດັ່ງສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ສາທຸ. ໂດຍ. ແລ້ວກະຂອບໃຈຜູ້ໃຫຍ່ໃຈບຸນ ພວກແມ່ໆ ແມ່ພິມ ແມ່ພຽນ ແມ່ລິນ ແມ່ຕິວ ແມ່ເພັນ ທີ່ຊັບພອດຄອບຄົວຂອງນ້ອງ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສມາ ກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ແລະ ນ້ອງກໍຈະບໍ່ລືມບຸນຄຸນອັນຍິ່ງໃຫຍ່ໃນຄັ້ງນີ້ ສາທຸ. ສາທຸ. ເອົາ ບ່າວເຈັບບ່າວຝົນມີຫຍັງຢາກບອກນ້ອງບໍ່? ກໍບອກຕະຫຼອດ ບອກຫຼັງໄມ. ໂດຍ. ບອກຕະຫຼອດວ່າໃຫ້ນ້ອງເປັນຄົນເດີມ ແລ້ວກະເປັນຄົນທີ່ເຮົາເຄີຍຮູ້ຈັກນັບແຕ່ທຳອິດເລີຍ. ໂດຍ. ເຮົາກໍເລີຍຕົນນ້ອງເພິ່ນ ແບບວ່າໃນເມື່ອເຮົາໄດ້ເຮືອນໃໝ່ ຫຼືວ່າບ້ານໃໝ່ ໃຫ້ເປັນຄົນເດີມ ບໍ່ປ່ຽນແປງຕົວເອງຫັ້ນນະ. ໂດຍ. ຖ້າວ່າປ່ຽນແປງໃນທາງທີ່ດີ ກໍເປັນການດີ ເປັນການດີ ແຕ່ວ່າຮູ້ສຶກວ່າເຮົາມີຫັ້ນນະ. ໂດຍ. ລືມອັນນີ້ອັນນັ້ນນະ ຫຼືວ່າຕົວຢ່າງວ່າທີມງານເຂົາມາອີກ ຢາກມາຖ່າຍຄລິບອີຫຍັງຫັ້ນນະ. ຢາກມາຢ້ຽມຢາມ ແບບ ເບິດຜົນປະໂຫຍດຫັ້ນນະ. ແບບບໍ່ຢາກໃຫ້ຖ່າຍແບບນັ້ນ ກໍເຮົາກໍເຄີຍບອກນ້ອງໄດ້ທີ່ ໂດຍ ແຕ່ວ່າແນວໃດກໍເປັນຄົນເກົ່າ ຄົນເດີມ ແບບວ່າຍັງບໍ່ທັນມີຫຍັງວ່າຊັ້ນຊະ ໃຫ້ເປັນແບບນັ້ນ. ແມ່ນໆ. ລ້ວກໍເນັ້ນທີ່ສຸດກໍຄືບໍ່ລືມບຸນຄຸນຄົນ. ເຖິງວ່າຜູ້ນີ້ຊ່ວຍໜ້ອຍຫຼືຊ່ວຍຫຼາຍ ເຂົາໄດ້ຊ່ອຍນະ ຄຳວ່າເຂົາໄດ້ຊ່ອຍ ເຖິງວ່ານ້ອຍ ກໍຄືບ່າວຕູນ ບ່າວນົງນະ ຊ່ວງນີ້ກໍບໍ່ໄດ້ມາ ແຕ່ວ່າແຕ່ກ່ອນປຸກແຕ່ທຳອິດນະ ຄືບ່າວນົງທຸກຢ່າງເລີຍ ກັບບ່າວຕູນ ໂດຍ ຊື້ອັນນີ້ຊື້ອັນນັ້ນ ແບບນັ້ນ ບໍ່ໃຫ້ລືມບຸນຄຸນນະນະ ປະມານນັ້ນ. ໂອເຄ ເພາະວ່າບອກຕະຫຼອດ ບອກ ຈັ່ງຊັ້ນແຫຼະ ເວົ້າຫຼາຍນ້ອງຊິໄຫ້ລະ. ໄປ ເຮົາໄປວຽກຕໍ່. ໂອເຄ ພວກອ້າຍຊິໄດ້ກັບກ່ອນເດີ ຊັ້ນເດີ. ໂດຍ ຂອບໃຈຫຼາຍໆເດີ ເດີນທາງປອດໄພ. ໂອເຄ ກະກິນເຂົ້າກິນນ້ຳຮຽບຮ້ອຍແລ້ວ ຢູ່ເຮືອນນ້ອງຮານເພິ່ນ ພີ່ນ້ອງເອີຍເນາະ. ພໍດີບ່າວຕູນກໍບໍ່ໄດ້ມີຫຍັງມາຝາກມາຕ້ອນທາງນ້ອງເພິ່ນ ມາກັບບ່າວອານົງເພິ່ນ ພີ່ນ້ອງເອີຍ. ກໍມີແຕ່ມາກິນເຂົ້າກິນນ້ຳຢູ່ເຮືອນນ້ອງເພິ່ນ. ເອົາ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບທີ່ນີ້ກ່ອນ ພີ່ນ້ອງເນາະ. ກ່ອນອື່ນໝົດຕ້ອງຂອບອົກຂອບໃຈທາງແມ່ໆເດີ ແມ່ພິມ ແມ່ເພັນ ແມ່ຕິວ ທີ່ຊ່ວຍເຫຼືອທາງນ້ອງຮານເພິ່ນ ຈົນເຮັດໃຫ້ນ້ອງຮານເພິ່ນມີເຮືອນມີຊານ. ໃດກໍຂໍໃຫ້ທາງແມ່ໆ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ກະໄປໃສມາໃສກໍຂໍໃຫ້ໄປຮອດຈອດເຖິງ ມີແຕ່ຄົນຮັກຄົນຫອມ ໃຫ້ມາເທົ່ານີ້ໄດ້ກັບເປັນຮ້ອຍເທົ່າພັນເທົ່າເດີ ທັງແມ່ໆທັງຫຼາຍ. ສາທຸ. ໂອເຄ ມາພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ ບາຍບາຍ. ເຈີກັນໃນຄລິບຕໍ່ໄປ ພີ່ນ້ອງ ກະຊິໄປອັບເດດເບິ່ງເຮືອນນ້ອງນ້ຳຝົນ. ບາງເທື່ອວ່າບ່າວຕູນບໍ່ໄດ້ອັບເດດ ກໍເບິ່ງທາງຊ່ອງຂອງບ່າວຝົນ ບ່າວເຈັບ ບ່າວອານົງໄປ ພີ່ນ້ອງ.